ກາບທັກທາຍສະບາຍດີພີ່ນ້ອງປ້ອງປາຍ FC ບ່າວອາຈານສົມ ສຸນຸຄົນ ໝາກໄມ້ເບິດສຸຜູ້ສຸຄົນພີ່ນ້ອງເນາະ. ຖືວ່າທັກທາຍສະບາຍດີພີ່ນ້ອງ ຫຼັງຈາກທີ່ເຮົາບໍ່ໄດ້ລົງຄລິບ ຫຼືວ່າບໍ່ໄດ້ອັບຄລິບໃນການກໍ່ສ້າງເຮືອນມາກໍຫຼາຍ ຫຼາຍມື້ ຈົນຈະເຂົ້າເປັນທິດສອງທິດແລ້ວພີ່ນ້ອງເນາະ. ເນື່ອງຈາກວ່າຫຍຸ້ງຍາກທາງພາລະກິດຫຼາຍຢ່າງຫຼາຍແນວພີ່ນ້ອງເນາະ. ຖືວ່າມື້ນີ້ບ່າວຊິມາອັບເດດໃນການກໍ່ສ້າງຮ້ານຂອງເຮົາເນາະ. ຖືວ່າຕອນນີ້ກະໃກ້ຈະສຳເລັດແລ້ວພີ່ນ້ອງເນາະ ເພາະວ່າດຽວນີ້ທາງທີມງານຊ່າງເພິ່ນກະເລີ່ມເກັບລາຍລະອຽດ ເລີ່ມຕິດບົວຕິດຫຍັງຕາມປະຕູຕາມຫຍັງຕ່າງໆແລ້ວພີ່ນ້ອງເນາະ. ຖືວ່າຍັງລໍຖ້າແຕ່ປູກະໂລ ທາສີ ແລະກະຕິດເພດານຕົກແຕ່ງພາຍໃນພີ່ນ້ອງເນາະ. ຖືວ່າຕອນນີ້ສຳລັບວຽກງານກໍ່ຕ່າງໆ ຖືວ່າສຳເລັດແລ້ວເນາະ. ດຽວຊິພາພີ່ນ້ອງມາເບິ່ງທາງດ້ານໃນພີ່ນ້ອງເນາະ. ທາງດ້ານໃນເພິ່ນກະ ທາງທີມງານຊ່າງເດີນສາຍໄຟເພິ່ນກະໃກ້ຊິສຳເລັດແລ້ວ. ເຮັດໃຫ້ພີ່ນ້ອງເບິ່ງ ຝົນຊິຕົກແລ້ວ. ງາມແລ້ວ. ນີ້ເພິ່ນຂັດພີ່ນ້ອງ ຂັດບົວ ເພິ່ນຂັດກະດາດຊາຍ ຂັດກຽມສີທາສີພີ່ນ້ອງ ຊາຍກຽມສີທາສີ. ນີ້ພີ່ນ້ອງເບິ່ງມຸມພີ່ນ້ອງເນາະ ວ່າມຸມດ້ານນີ້ຈະບົວຈະຫຼາຍແດ່ ເພາະວ່າມັນເປັນເບື້ອງຫ້ອງນອນພີ່ນ້ອງເນາະ. ເບື້ອງຫ້ອງນອນມັນຈະມີ ເພິ່ນຈະຕິດບົວເບື້ອງພີ່ນ້ອງ ສອງຫ້ອງ ຈະເປັນເສົາໂສ້ດ້ານໜ້າພີ່ນ້ອງເນາະ ສອງເສົາ. ເສົາໂສ້ ທາສີຄືຊິງາມພີ່ນ້ອງ. ໝົບ ເຈ້ກຳໝົບ ເຈ້ກຳໝົບກ້ອງ. ດຽວຊິພາພີ່ນ້ອງເຂົ້າໄປເບິ່ງທາງດ້ານໃນ. ຕອນນີ້ທາງທີມງານຊ່າງເຮົາກະກຳລັງເດີນສາຍໄຟພີ່ນ້ອງເນາະ. ສາຍໄຟເດີນຮຽບຮ້ອຍ. ເຫັນບໍ່ພີ່ນ້ອງ? ດຽວນີ້ກະເລີ່ມມືດລະ. ທາງທີມງານຊ່າງເພິ່ນກຳລັງເດີນສາຍໄຟ. ຊ່າງກະຈ້າງມາແຕ່ໄກເດ້ພີ່ນ້ອງ ມາແຕ່ວຽງຈັນພຸ້ນເດ້. ແຕ່ວ່າເຮືອນຫຼັງນີ້ມີແຕ່ມາແຕ່ໄກໆທັງນັ້ນເລີຍ. ຊ່າງເຮັດກະແມ່ນມາແຕ່ຫວຽດນາມ ຊ່າງກໍ່ສ້າງຫຍັງແມ່ນມາແຕ່ຫວຽດນາມໝົດ. ບັດນີ້ຊ່າງໄຟກະມາແຕ່ວຽງຈັນພຸ້ນ ມາແຕ່ວຽງຈັນກໍ ນີ້ສາຍກ້ອງພີ່ນ້ອງ ສາຍກ້ອງເຮົາກະເດີນທາງມາແຕ່ວຽງຈັນຄືກັນພີ່ນ້ອງ. ທາງດ້ານນອກ ທາງທີມງານຊ່າງເພິ່ນກຳລັງລົງສີຮອງພື້ນພີ່ນ້ອງ. ໄປ ທາສີ ສີທາສີ. ອໍ ທາງໜ້າຄຶ້ມ ຝົນຊິຕົກແລ້ວ. ໂອ້ຍ ຝົນຊິຕົກລະ ຕົກແລ້ວບໍ່ຈັກທາງໜ້າ. ໂທນສີເຫຼືອງພີ່ນ້ອງ ກຳລັງທາສີຮອງພື້ນພີ່ນ້ອງ ສີຮອງພື້ນ. ຢ້ຽມ. ຍາວນະ ສາຍຫົວ. ຕອນນີ້ທາງທີມງານຊ່າງເພິ່ນກຳລັງເທພື້ນເພື່ອຈະຕຽມກະປູກະໂລພີ່ນ້ອງເນາະ. ສູດຫວຽດ ສູດຫວຽດລະບໍ່ຄືສູດລາວ. ລາວລະກ້ອຍແລ້ວ ແລ້ວ ແລ້ວຈັ່ງເອົາເຂົ້າມາ. ຕັບໆ ຕັບໆ ຫວຽດລະກ້ອຍແຂນເນາະ. ວຽດກັບລາວນີ້ເຮັດບໍ່ຄືກັນເຮີ້ຍ. ໂອເຄ ປູນປະສົມຊາຍແຫ້ງເລີຍພີ່ນ້ອງ. ບໍ່ຄືກັບລາວເດ້ ລາວລະກອຍແລ້ວໆ ແລ້ວກໍເທ. ຫວຽດເຮັດຈະບໍ່ຄືກັບເຮົາ. ປຶບ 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 ອັນນີ້ທາງດ້ານໃນເຮືອນຄົວພີ່ນ້ອງ ດ້ານໃນຈະເປັນປະມານນີ້. ນີ້ບ່ອນໂຕະເຮັດຂອງຢູ່ຂອງກິນ ນັ້ນຈະເປັນບ່ອນອ່າງລ້າງຖ້ວຍລ້າງບ່ວງ ລະບາຍລົງນີ້ ອອກມານີ້. ນີ້ຈະເປັນໂຊນຫ້ອງນ້ຳພີ່ນ້ອງເນາະ. ຫ້ອງນ້ຳເຮົາກໍມີຊ່ອງລົມ. ອັນນີ້ຄືປັກບ່ອນຈະໃສ່ເຄື່ອງປັບນ້ຳອຸ່ນ ແລ້ວກໍອ່າງລ້າງໜ້າລ້າງຫຍັງຕ່າງໆ ປັກສຽບຢູ່ນີ້ພີ່ນ້ອງເນາະ. ດອກໄຟດອກໜຶ່ງ ຕະຫຼາດນີ້ກໍຈະໃສ່ດອກໄຟເນາະ. ປຶບ ທາງທີມງານຊ່າງເພິ່ນເດີນຮຽບຮ້ອຍແລ້ວພີ່ນ້ອງ ສຳລັບສາຍໄຟ ມີແຕ່ລໍຖ້າ. ສາຍໄຟເຮົາຈະຝັງທໍ່ເບິດພີ່ນ້ອງ ຝັງທໍ່ ຝັງທໍ່ເບິດເລີຍ. ປຶບ ແຫ້ງແລ້ວເນາະ. ນີ້ຈະເປັນກະໂຫຼທີ່ເຮົາຈະຕິດຝາຫ້ອງນ້ຳ ແລ້ວກະນີ້ຈະເປັນຕິດພື້ນເນາະ ກະໂຫຼຫຍາບເບິດ ກະໂຫຼຫຍາບລາຍຫີນ ກັນລື່ນພີ່ນ້ອງ. ອັນນີ້ຈະເປັນກະໂຫຼຕິດຝາຂ້າງມັນ ເພາະວ່າເຮົາຈະຕິດຝາຂ້າງຂຶ້ນສູງປະມານ ທ່ວມຫົວພີ່ນ້ອງເນາະ. ອັນນີ້ຄືເຮົາຕິດຝາຂ້າງ ປະມານເບິ່ງ 2 ແມັດປາຍ ປະມານ 2 ແມັດປາຍ. ບໍ່ໃສ່ຫີນເນາະ ເທ ບໍ່ໃສ່ຫີນເນາະ ກະໂຫຼ ບໍ່ໃສ່ຫີນ. ຄົນລາວລະໃສ່ຫີນເນາະ ຄົນຫວຽດລະບໍ່ໃສ່ຫີນ. ອັນນີ້ແກ້ເສື້ອແລ້ວບາດນີ້ ຮ້ອນ ຮ້ອນແລ້ວ ໂຊລາຍແລ້ວ ໂຊໂລແຂນ ໂຊລາຍແລ້ວ ໄອ້ນ້ອງຫວຽດເຮົາ. ໂຊລາຍແລ້ວ. ນີ້ຈະເປັນມຸມດ້ານນອກພີ່ນ້ອງເນາະ. ຕອນນີ້ທາງເພິ່ນກຳລັງທາສີ ທາສີຮອງພື້ນ ຖືວ່າໃກ້ຊິສຳເລັດແລ້ວພີ່ນ້ອງເນາະ. ຄາດວ່າອີກປະມານທ້າຍເດືອນ ປະມານທ້າຍເດືອນ 3 ພີ່ນ້ອງເນາະ. ປະມານທ້າຍເດືອນ 3 ຄືຊິສຳເລັດເສັດສິ້ນ ເຂົ້າສູ່ເດືອນ 4 ກໍຖືວ່າເຮົາກໍກະກຽມມາມື້ຫາຍາມ ເລີກງາມຍາມດີຂຶ້ນພີ່ນ້ອງເນາະ. ຫຼັງຈາກນັ້ນເຮົາຈັ່ງຂົນເຄື່ອງຂົນຂອງເຂົ້າເນາະ ກຽມຕ້ອນຮັບສົງການປີໃໝ່ທີ່ຈະມາຮອດນີ້ພີ່ນ້ອງເນາະ. ເອົາ ຖືວ່າສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ກໍຊິຂໍຈົບຄລິບໄວ້ພຽງເທົ່ານີ້ເດີພີ່ນ້ອງເດີ. ກ່ອນອື່ນກໍຂໍຂອບອົກຂອບໃຈສຳລັບຜູ້ທີ່ໃຫ້ການຕິດຕາມຮັບຊົມດ້ວຍດີຕະຫຼອດມາ. ຝາກກົດໄລກົດແຊກົດຕິດຕາມພີ່ນ້ອງເນາະ ເປັນກຳລັງໃຈ ບໍ່ວ່າຈະເປັນຜົນງານທາງດ້ານການອັດຄລິບຕ່າງໆ ແລ້ວກໍຜົນງານເພງ ຜົນງານລຳເນາະ. ຂໍຂອບອົກຂອບໃຈ ສຳລັບຄລິບນີ້ຂໍຈົບ. ສະບາຍດີ ສະບາຍດີ.